ກຽມບູລະນະເຮືອນເກົ່າທ່ານ ໜູຮັກ ພູມສະຫວັນ ໃຫ້ຄົງໄວ້ເປັນອະນຸສອນ ເພື່ອລະນຶກເຖິງຜູ້ນຳປະຕິວັດຄົນສຳຄັນຂອງປະເທດລາວ. ທ່ານ ໜູຮັກ ພູມສະຫວັນ ອະດີດປະທານປະເທດຂອງ ສປປ ລາວ ແລະ ເປັນໜຶ່ງໃນຜູ້ນຳທີ່ເຄົາລົບຮັກຂອງຄົນລາວ ດ້ວຍຜົນງານຄວາມດີແຫ່ງຄວາມເສຍສະຫຼະ, ຄວາມເດັດດ່ຽວ. ລ່າສຸດເຮືອນພັກເກົ່າຂອງທ່ານກຳລັງຈະຖືກພັດທະນາເປັນອະນຸສອນສະຖານ ເພື່ອໃຫ້ຄົນລຸ້ນຫຼັງໄດ້ລຳນຶກ ແລະ ສຶກສາ. ວັນທີ 5 ພຶດສະພາທີ່ຜ່ານມານີ້, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ລົງພື້ນທີ່ບ້ານໜອງປິງ ເມືອງບົວລະພາ ແຂວງຄຳມ່ວນ ເພື່ອຕິດຕາມຄວາມຄືບໜ້າໃນການບູລະນະເຮືອນພັກຂອງອະດີດປະທານປະເທດ ໜູຮັກ ພູມສະຫວັນ. ໂດຍໂຄງການດັ່ງກ່າວໄດ້ຮັບການສະໜັບສະໜູນແຂວງ ແລະ ມີເປົ້າໝາຍເພື່ອພັດທະນາເປັນສະຖານອະນຸສອນ ເພື່ອລະນຶກເຖິງຄຸນງາມຄວາມດີຂອງທ່ານ. ໂດຍການປັບປຸງຈະປະກອບດ້ວຍ ການສ້ອມແປງຫຼັງຄາ, ໂຄງສ້າງພາຍໃນ ແລະ ພູມິທັດອ້ອມຮອບ, ລວມທັງການແບ່ງເຂດພື້ນທີ່ ແລະ ການກໍ່ສ້າງເສັ້ນທາງໄລຍະທາງ 35 ກິໂລແມັດ ເຊື່ອມຕໍ່ກັບບ້ານໃກ້ຄຽງ ເພື່ອອຳນວຍຄວາມສະດວກໃນການເດີນທາງເຂົ້າຊົມຂອງປະຊາຊົນ ແລະ ນັກທ່ອງທ່ຽວ. ທ່ານ ໜູຮັກ ພູມສະຫວັນ ເປັນໜຶ່ງໃນຜູ້ນຳການປະຕິວັດທີ່ມີບົດບາດສຳຄັນໃນປະຫວັດສາດລາວ, ເປັນຜູ້ຮ່ວມກໍ່ຕັ້ງພັກປະຊາຊົນລາວ ແລະ ເຄີຍດຳລົງຕຳແໜ່ງສຳຄັນຫຼາຍຕຳແໜ່ງ, ລວມທັງດຳລົງຕຳແໜ່ງປະທານປະເທດໃນຊ່ວງປີ 1992 ຫາ 1996 ກ່ອນເຖິງແກ່ມໍລະນະກຳໃນປີ 2008 ດ້ວຍໄວ 94 ປີ. ການປັບປຸງເຮືອນຂອງທ່ານ ໜູຮັກ ພູມສະຫວັນ ໃຫ້ເປັນອະນຸສອນສະຖານ ບໍ່ພຽງແຕ່ເປັນການອະນຸລັກສະຖານທີ່, ແຕ່ຍັງເປັນການສົ່ງຕໍ່ຄຸນຄ່າຂອງຜູ້ນຳຜູ້ວາງຮາກຖານປະເທດ ໃຫ້ຄົນລຸ້ນຫຼັງໄດ້ສຶກສາ ແລະ ລະນຶກເຖິງບົດບາດສຳຄັນຂອງທ່ານໃນປະຫວັດສາດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.